ລະຍະຂອງ The Best Product ເຊິ່ງວ່າໄລຍະນີ້ເຮົາຈະພາທ່ານຜູ້ຊົມມາເຈາະຈີ້ມອີກໜຶ່ງທຸລະກິດຂອງເອື້ອຍລູກນ້ຳ. ເພິ່ນບອກວ່າ ນອກຈາກທີ່ວ່າຈະເຮັດເລື່ອງຂອງລາຍການຕາມນ້ຳ ໃຫ້ທຸກຄົນໄດ້ຕິດຕາມແລ້ວ ຕອນນີ້ມີເປັນແບຣນຂອງຕົວເອງເນາະ ກໍຄືເປັນເລື່ອງຂອງຄວາມສວຍຄວາມງາມ. ຊິມາຖາມເອື້ອຍລູກນ້ຳວ່າເປັນຫຍັງຈຶ່ງວ່າຕັດສິນໃຈຫັນຕົວເອງນີ້ມາເຮັດເປັນແບຣນຂອງຕົວເອງ? ເພາະນ້ຳຮູ້ສຶກວ່ານ້ຳເປັນຄົນທີ່ວ່າແບບຄ່ອນຂ້າງຮັກສາຜິວຕົວເອງ ແລະ ເຮົາໃຊ້ແບຣນອື່ນຕະຫຼອດ ແລະ ນ້ຳຮູ້ສຶກຢາກແບບ ຢາກສ້າງຜະລິດຕະພັນໜຶ່ງຂຶ້ນມາເພື່ອເຮົາ ເພື່ອແບບ ນ້ຳເປັນຄົນທີ່ແບບຄ່ອນຂ້າງເລືອກສິ່ງທີ່ດີເຂົ້າຕົວເອງ ບໍ່ວ່າຈະເປັນແບບພວກສານເຄມີຫຍັງຫຼາຍ ນ້ຳກໍແບບບໍ່ເອົາເລີຍ ເພາະວ່າໜຶ່ງ ເຮົາໃຊ້ໜ້າຕາໃນການຫາເງິນ ໃຊ້ໜ້າຕາໃນການເຮັດວຽກ ກໍຄືຖ້າຫາກໜ້າເຮົາເປັນຫຍັງມາປຶບ ກໍຄືຈົບ. ມັນກໍເລີຍແບບ ໂອເຄ ລອງເບິ່ງ ໄປປຶກສາທີມງານຢູ່ເກົາຫຼີ ທີ່ວ່າຈະມາເຮັດສິນຄ້າຂອງເຮົາໃຫ້ ກໍເລີຍແບບຕັດສິນໃຈລອງເຮັດສິນຄ້າຕົວເອງອອກມາເບິ່ງ. ອັນນີ້ກໍຖືວ່າເປັນຈຸດເລີ່ມຕົ້ນເນາະ ທີ່ວ່າເພິ່ນຄິດວ່າເປັນຄົນທີ່ຮັກເລື່ອງຂອງຜິວພັນຢູ່ແລ້ວເນາະ. ແລ້ວສຳລັບຜະລິດຕະພັນຂອງທິດານີ້ມີອີ່ຫຍັງແດ່ເນາະ ສຳລັບຜະລິດຕະພັນ? ສຳລັບຜະລິດຕະພັນຂອງທິດາເນາະ ກໍຈະມີເຊຣັມກັບຄຣີມ. ນີ້ເລີຍ ເຊຣັມກັບຄຣີມ ເລືອກເອງທຸກຂັ້ນຕອນ ຈະບອກ ແມ່ນບໍ່? ເລືອກເອງທຸກຢ່າງ ບໍ່ວ່າຈະເປັນສ່ວນປະສົມ ເລື່ອງກ່ອງ ຂະໜາດຝາກ່ອງ ສີ ທຸກຢ່າງຕ້ອງແບບເປະ ເປະ ເປະ ຕ້ອງເປັນຄົນທີ່ແບບຄ່ອນຂ້າງເປະ ຄືຕ້ອງໄດ້ສີນີ້ເທົ່ານັ້ນ ຕ້ອງແບບພິງໂກ ສີບົວທອງເທົ່ານັ້ນ ບໍ່ໄດ້ກໍບໍ່ເອົາ. ກໍຄືຢາກຕ້ອງແບບສີນີ້ ໜັງສືກໍຕ້ອງເປັນສີນີ້ ຕ້ອງແບບກ່ອງກໍຕ້ອງປະມານນີ້ ເຈ້ຍຄຣີມຕ້ອງເປັນແບບນີ້. ເຮົາລອງເອງກັບໜ້າເຮົາປະມານເປັນປີໜຶ່ງ. ໂອ້ ນ້ຳເຮັດມາປີໜຶ່ງເລີຍ ປີໜຶ່ງແລ້ວ ປີໜຶ່ງເລີຍ ຕັ້ງແຕ່ເດືອນ ຈື່ໄດ້ຕອນໄປນະ ໃຫ້ມັນກ່ອນປີໃໝ່ລາວ ປີທີ່ແລ້ວ ປີ 2017 ໂດຍ ຈົນມາຫາກໍມາອອກ ແຕ່ເຄື່ອງຍັງບໍ່ມາເທື່ອ ປີປາຍ. ໂດຍ ແຕ່ວ່າເຄີຍ ທີ່ຜ່ານມາຫາກໍມາຮອດເນາະ ກຳລັງແບບສົ່ງອອກຕອນນີ້. ຕ້ອງໄດ້ໃຊ້ຂະບວນການຕ່າງໆ ຫຼາຍຢ່າງ ເນາະ ທົດລອງຫຼາຍຢ່າງ ເພາະວ່າສ່ວນປະສົມຂອງເລື່ອງຂອງເຄື່ອງສຳອາງນີ້ຕ້ອງແບບລະອຽດ ຕ້ອງໃສ່ໃຈທຸກຂັ້ນຕອນ. ແຕ່ວ່າເອື້ອຍລູກນ້ຳເພິ່ນກະກາຣັນຕີວ່າເພິ່ນ ເລືອກເອງ ໃຊ້ເອງ ເຮົາໃຊ້ເອງ ເພາະວ່າຄືນ້ຳຈະໃຊ້ແຕ່ເຄື່ອງດຽວໃນໜ້າເຄື່ອງໜຶ່ງ ປະມານອາທິດໜຶ່ງ ເຮົາຈະໄດ້ຮູ້ວ່າ ມັນແຕກຕ່າງຈັ່ງໃດ ມັນແຕກຕ່າງຈັ່ງໃດ ເພາະວ່າຖ້າເຮົາທາທັງໝົດມັນກໍແບບ ມັນກໍບໍ່ມີຄວາມແຕກຕ່າງລະ. ນ້ຳຮູ້ສຶກວ່າຄັນເຮົາຍັງບໍ່ຢາກໃຊ້ແລ້ວ ເຮົາເປັນເຈົ້າຂອງແບຣນແລ້ວເຮົາຍັງບໍ່ຢາກໃຊ້ ເຮົາກໍບໍ່ກ້າຂາຍໃຫ້ລູກຄ້າ ບໍ່ກ້າຂາຍໃຫ້ຄົນທີ່ຮັກເຮົາ ເຊື່ອໃຈເຮົາ. ເຈົ້າ ຄືສ່ວນປະສົມຂອງທິດານີ້ມີສ່ວນປະສົມຫຍັງແດ່ ແລະ ຄືວ່າລູລີກໍເປັນຄົນທີ່ມັກໃຊ້ຜະລິດຕະພັນນີ້ຢູ່ແລ້ວເນາະ. ເຈົ້າ ຄືສ່ວນປະສົມເນາະ ສ່ວນຫຼາຍຈະເນັ້ນພວກດອກໄມ້ ດອກໄມ້ແບບຕ່າງປະເທດ ພວກດອກຄາມີເລຍ ຫຼືວ່າຊື່ອີກຊື່ໜຶ່ງກໍຄືຊູບາກິ ຂອງດອກຂອງຍີ່ປຸ່ນເນາະ. ດອກນີ້ມັນຈະຊ່ອຍໃນເລື່ອງຂອງຜິວພັນຊຸ່ມຊື່ນ ແລ້ວກະຈະບໍ່ມີແອລກໍຮໍ ບໍ່ມີນ້ຳຫອມ ປາສະຈາກພວກແບບສານເຄມີ ຫຼືວ່າທົດລອງຈາກສັດຕ່າງໆ. ກໍຄືຕົວນີ້ມັນຈະແບບຄ້າຍໆແບບອໍແກນິກ ປະມານ 99% ເລີຍ. ໂອ້ ແລ້ວເວລາທີ່ເຮົາໃຊ້ ນ້ຳບອກໄດ້ເລີຍວ່າບໍ່ແພ້ ເພາະວ່ານ້ຳເອງເປັນຄົນທີ່ແພ້ງ່າຍ ນິດໜຶ່ງກໍເປັນສິວ ນິດໜຶ່ງກໍເປັນຜື່ນ. ເຮົາໃຊ້ຂອງເຮົາເອງແບບບໍ່ແພ້ ກໍແປວ່າຄົນອື່ນກໍບໍ່ແພ້ຄືກັນ. ນັ້ນແຫຼະ ແລ້ວຕົວນີ້ມັນຈະຊ່ອຍໃນໂຕເຊຣັມເນາະ ມັນຈະຊ່ອຍໃຫ້ຜິວເຮົາຊຸ່ມຊື່ນ ແລ້ວກະແບບຄ້າຍແບບເຮົາມີອາຍຸຂຶ້ນເນາະ ມັນຈະມີຮອຍ ເຖິງຄົນຍັງນ້ອຍກໍຍັງມີຮອຍ. ແມ່ນ ດຽວຊິໄດ້ລອງ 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 ເວລາຍິ່ງເວລາຫົວຫຼາຍນີ້ມາແລ້ວເດ້. ແມ່ນໆ ມັນຊິມາແບບ ມາ ໂອ້ແຫຼະ ທຸກຄົນຮູ້. ແລ້ວກະໂຕຄຣີມຈະເນັ້ນໃນເລື່ອງຂອງຄວາມຂາວ ເພາະວ່າແລ້ວສອງອັນມັນຕ້ອງຊັບພອດກັນ. ໂດຍ ຄືນ້ຳເລືອກທີ່ເຮັດມາສອງອັນ ສອງໂຕພ້ອມກັນເລີຍ. ໂດຍເນາະ ແລ້ວໂຕນີ້ນີ້ເຮົາເໝາະກັບຄົນສະພາບຜິວແບບໃດ ຫຼືວ່າໃຊ້ໄດ້ກັບທຸກຄົນບໍ່? ໂຕນີ້ໃຊ້ໄດ້ກັບທຸກຄົນເລີຍ ບໍ່ວ່າຈະເປັນຜູ້ຍິງຜູ້ຊາຍ. ອໍ ຜູ້ຊາຍກໍໃຊ້ໄດ້ຄືກັນ. ຜູ້ຊາຍກໍໃຊ້ໄດ້ ຜູ້ຊາຍກໍໃຊ້ໄດ້. ຄັນບໍ່ຕິດເລື່ອງສີກ່ອງ ຈະບອກວ່າສີກ່ອງແບບເຮົາມັກ ມັນເປັນມັກ ຄວາມມັກສ່ວນໂຕ ບໍ່ໄດ້ເລືອກວ່າເພາະວ່າສຳລັບຜູ້ຍິງຫຼືຜູ້ຊາຍ ແຕ່ເຮົາມັກຍ້ອນວ່າສີ ມັນຮູ້ສຶກວ່ານ້ຳມັກສີນີ້. ຄັນນ້ຳມີສິນຄ້າເປັນໂຕນີ້ ນ້ຳຊິຢາກຂາຍ ນ້ຳຊິຢາກໃຫ້ຄົນອື່ນໃຊ້. ໂດຍ ມັນກໍເລືອກຈາກຄວາມມັກຂອງເຮົາກ່ອນ. ລູລີຊິໄດ້ເອົາໄປລອງໃຊ້ນຳບໍ່ນີ້? ໄດ້ ໄດ້ ໂດຍເນາະ ໃນເລື່ອງຂອງສິນຄ້າແບບນີ້ ດຽວຈະຖາມວ່າ ວິທີການໃຊ້ ໃຊ້ຈັ່ງໃດ ແລະ ໃຊ້ປະມານຈັກມື້ຈັກທິດ ຈຶ່ງຊິເຫັນຜົນແບບທັນຕາເລີຍ? ໂຕນີ້ເນາະ ກໍຄືໃຊ້ທາຕອນເຊົ້າແລະກ່ອນນອນ. ໂຕເຊຣັມທາກ່ອນ ທາອັນທຳອິດເລີຍ ຫຼັງຈາກທີ່ເຮົາລ້າງໜ້າແລ້ວ ໂດຍ ແບບຕຽມຜິວແລ້ວເນາະ ກໍທາເຊຣັມລົງທຳອິດເລີຍ. ໃຊ້ທາແບບບາງໆ ໂດຍ ໜ້າເຊົ້າແລງ ແລ້ວຄຣີມກໍທາເຊົ້າແລງຄືກັນ ຫຼັງຈາກເຊຣັມ. ໃຊ້ສອງໂຕນີ້ກໍຈົບເນາະ. ຫຼັງຈາກນັ້ນເຮົາຈຶ່ງທາກັນແດດ ແລ້ວແຕ່ວ່າເຮົາໃຊ້ຫຍັງຢູ່. ໂຕນີ້ເນາະ ມັນຈະຊ່ວຍບຳລຸງ ແລ້ວກໍຟື້ນຟູຜິວຂອງເຮົາ ຮັກສາຜິວຂອງເຮົາໄປໃນໂຕນຳເລີຍ. ປະມານທີ່ວ່າເຫັນຜົນປະມານ 2 ອາທິດທີ່ແບບແນ່ນອນເລີຍ ເພາະວ່ານ້ຳບໍ່ໄດ້ເລືອກຜະລິດຕະພັນທີ່ແບບເຫັນຜົນພາຍໃນມື້ໜຶ່ງ. ເຫັນຜົນໄວ ມັນອາດຈະອັນຕະລາຍເນາະ. ມັນຍັງຢ້ານ ຢ້ານເນາະ ອີ່ຫຍັງວ່າເຫັນຜົນພາຍໃນມື້ໜຶ່ງ ມີແຕ່ແຟບນີ້ແຫຼະ ກັດຜິວຂະໜາດນັ້ນແລ້ວ ເພາະວ່າແບບມັນຄ່ອນຂ້າງແຮງ ແລ້ວເຮົາເລືອກທີ່ແບບ ຊ້າໆ ແຕ່ວ່າໄດ້ຜົນດົນດີກວ່າ. ແບບຮັກສາໄປຍາວນານ. ຮັກສາໄປຍາວນານ. ໂດຍ ກໍຄືຈະໃຊ້ຄວບຄູ່ກັນທັງສອງໂຕເລີຍ ກໍຈະເປັນທັງເຊຣຳ ແລ້ວກໍເປັນທັງຄຣີມບຳລຸງ. ໂດຍ ໃຊ້ໄດ້ທັງເຊົ້າແລງເນາະ ບໍ່ຈຳກັດວ່າຕ້ອງເປັນກ່ອນນອນ ຫຼືວ່າຕອນເຊົ້າຢ່າງດຽວ. ແມ່ນ ໂດຍ ໃຊ້ຄູ່ກັນ. ແມ່ນ. ແລະສຳລັບໃນມື້ນີ້ເນາະ ຮູ້ສຶກວ່າເພິ່ນນີ້ມາຢ້ຽມຢາມລາຍການຂອງເຮົາ ແນ່ນອນວ່າເພິ່ນບອກວ່າມີອີ່ຫຍັງທີ່ພິເສດ ຢາກຈະມາຝາກແຟນໆລາຍການຂອງພວກເຮົາ. ກໍຄືອຸດສ່າມາແລ້ວເນາະ ແລ້ວກໍຢາກແບບ ຢາກໃຫ້ແຟນໆທີ່ວ່າໄດ້ເຫັນລາຍການໂຕນີ້ໄດ້ລອງໃຊ້ເບິ່ງ ເພາະວ່ານ້ຳເອງກໍແບບຕັ້ງໃຈມາ ແລ້ວກໍຂົນມານຳຫ້າຊຸດ. ໂດຍ ເພື່ອມາແຈກໃຫ້ແຟນໆທຸກຄົນເນາະ. ກະຕິກາເປັນຫຍັງ ເອື້ອຍຜິງບອກເລີຍ. ໂດຍເນາະ ກະຕິກາເນາະ ງ່າຍໆເລີຍ ພຽງແຕ່ໄລ້ ແລະ ແຊເນາະ ວິດີໂອໂຕນີ້ ລວມທັງແຄປ ແລ້ວກະເອົາມາຄອມເມັນກ້ອງວິດີໂອໂຕນີ້ເນາະ ເພື່ອເປັນຫຼັກຖານວ່າ ເຮົາໄດ້ແຊຮຽບຮ້ອຍແລ້ວ. ເຈົ້າ ແລ້ວເຮົາຈະມີການສຸ່ມເລືອກເພື່ອແຈກຫ້າລາງວັນນຳກັນ. ນີ້ ໃຜຢາກໄດ້ຕ້ອງຮີບໄລ້ຮີບແຊເນາະ ເພື່ອວ່າຕົວເອງຈະເປັນຜູ້ໂຊກດີ. ແລ້ວກໍຂໍຢ້ຳວ່າລາງວັນໜຶ່ງແມ່ນຈະໄດ້ທັງເປັນເຊັດເລີຍ ກໍຄືເປັນເຊຣຳ ແລ້ວກໍເປັນຄຣີມພ້ອມກັນເນາະ ບໍ່ແມ່ນວ່າຊິໄດ້ແຕ່ເຊຣຳຢ່າງດຽວ. ໂດຍ ຄືເອື້ອຍລູກນ້ຳເພິ່ນໃຈດີ ໃຫ້ເປັນເຊັດໄປໂລດ ໄປລອງໃຊ້ໃຫ້ງາມທົ່ວປະເທດລາວ. ຄັນວ່າແຊກ່ອນນີ້ໄດ້ບໍ່ນີ້? ອັນນີ້ແມ່ນເຮົາລັກໄປແຊ ລັກໄປແຊ. ເພາະວ່າຊຸດໜຶ່ງຂອງນ້ຳເນາະ ນ້ຳຂາຍຢູ່ປະມານ 420,000 ເນາະ ຊຸດໜຶ່ງທີ່ເຮົາແຈກໄປ 420,000. ໂດຍ ແລ້ວຖ້າສົມມຸດວ່າຜູ້ຊົມທີ່ວ່າເບິ່ງຢູ່ ເອະ ແບບວ່າໄລ້ແຊ ແຕ່ວ່າບໍ່ໄດ້ເປັນຜູ້ໂຊກດີ ຢາກໃຊ້ ຫຼືວ່າຢາກເປັນຕົວແທນຈຳໜ່າຍ ເຮົາຊິເຮັດຈັ່ງໃດດີ? ສາມາດຕິດຕໍ່ໄປທີ່ເບີໂທ 522-3363 ໄດ້ເລີຍ ກໍຄືເປັນຜູ້ຊ່ອຍຂອງນ້ຳຈະຄອຍຕອບເມສເຊັດ ບໍ່ແມ່ນນ້ຳເດີ ຈະບອກວ່າບໍ່ແມ່ນນ້ຳ. ຕ້ອງສ່ວນຫຼາຍເຂົາເຈົ້າສົ່ງມາ ເຂົາເຈົ້າຄິດວ່າແມ່ນນ້ຳ ຈະບອກວ່າ ໂຕນີ້ແມ່ນຜູ້ຊ່ອຍເຮົາຕອບເນາະ ບໍ່ແມ່ນນ້ຳຕອບ. ໂດຍ ແລ້ວຄົນທີ່ວ່າສົນໃຈເປັນຕົວແທນ ຊ່ວງນີ້ເຮົາມີອີ່ຫຍັງໃຫ້ກັບຕົວແທນບໍ່ ຖ້າແບບສັ່ງຈອງ ເປີດບິນຈັ່ງຊີ້? ຕອນນີ້ກໍຄືມີໂປຣໂມຊັນ ກໍຄືໃຜທີ່ວ່າຈະເປັນຕົວແທນເນາະ ສະໝັກແບບຊື້ວ່າ ສະສົມໄດ້ຮອດ 50 ກ່ອງ 50 ກ່ອງຂຶ້ນໄປ ຈະໄດ້ແລກຂອງລາງວັນໄດ້ ຈະເປັນແບບພວກແຫວນບໍ ກະເປົາແບຣນເນມ ຫຼືວ່າໄປທ່ຽວຕ່າງປະເທດ ກໍຄືວ່າແຈກໃຫ້ສຳລັບຕົວແທນເຮົາ. ໂດຍ ເຈົ້າ ຄືເອື້ອຍລູກນ້ຳຢາກມີຜົນງານຫຍັງຝາກກັບແຟນໆທີ່ວ່າຕິດຕາມເອື້ອຍລູກນ້ຳກັນບໍ່? ໂດຍ ຕອນນີ້ເນາະ ນ້ຳກໍມີຜົນງານທີ່ວ່າຫາກໍຜ່ານມາ ກໍຄື MV ເພງເວົ້າຄວາມຈິງເນາະ ຫຼືວ່າພູດຄວາມຈິງ ຝ່າຍເດີຂອງວົງ B Minor ແລ້ວກໍຈະມີລະຄອນທາງຊ່ອງ 8 ທີ່ວ່ານ້ຳໄປຮ່ວມສະແດງນຳ ກຳລັງຈະອອກມາໄວໆນີ້ ກໍຄື ສິດລາຍຫົງ. ໂອ້ ແລ້ວກໍຈະມີໜັງທີ່ວ່າເຮົາກຳລັງຈະຖ່າຍທຳໃນໄວໆນີ້ນຳ. ເຈົ້າ ວ້າວ ບໍ່ທຳມະດາ ຮູ້ສຶກວ່າຊ່ວງນີ້ເອື້ອຍລູກນ້ຳເພິ່ນຄິວແໜ້ນອີ່ຫຼີໃດ໋. ຂະໜາດວ່າມາຮ່ວມລາຍການເຮົານີ້ກໍຊວນຊິຈອງໂຕເພິ່ນໄດ້ ບໍ່ແມ່ນທຳມະດາໃດ໋. ເອົາເປັນວ່າໃຜທີ່ເປັນແຟນຄລັບຕິດຕາມຜົນງານເພິ່ນຢູ່ ກໍຖ້າຕິດຕາມໄດ້ ບໍ່ວ່າຈະເປັນຜົນງານທາງຈໍແກ້ວ ຫຼືວ່າຜົນງານເລື່ອງຂອງຢູ່ YouTube ທີ່ເພິ່ນໄດ້ມີການເຮັດລາຍການ ຫຼືວ່າເລື່ອງຂອງສິນຄ້າເພິ່ນພ້ອມ. ເຈົ້າ ແລະໃນຕອນນີ້ຕ້ອງຂໍຂອບໃຈລູກນ້ຳທີ່ວ່າໃຫ້ກຽດມາສຳພາດໃນລາຍການຂອງພວກເຮົາເນາະ. ຂອບໃຈຫຼາຍໆ. ຂອບໃຈຫຼາຍໆ. ແລະສຳລັບໃນຕອນນີ້ໝົດເວລາກັບທາງລາຍການກັນແລ້ວເນາະ. ໃນອາທິດໜ້າຈະມີໃຜມາສຳພາດໃນລາຍການ ຢ່າລືມຕິດຕາມກັນໄດ້ກັບລາຍການ The Beauty ແລະທີ່ຂາດບໍ່ໄດ້ຜູ້ສະໜັບສະໜູນໃຈດີຂອງພວກເຮົາ ນັ້ນກໍຄື ຊີອອຣາ ແລະນອກຈາກນີ້ຍັງມີເສື້ອຜ້າພິທີກອນງາມໆເນາະ ຈາກຮ້ານວັນນາຜ້າໄໝ. ແລະກໍຂໍຂອບໃຈເສື້ອຜ້າພິທີກອນຊາຍກັບ Men Founder. ແລ້ວກໍຕ້ອງຂໍຂອບໃຈເປັນສະຖານທີ່ງາມໆແບບນີ້ ກໍຄືຈາກທາງເຮືອນທ່າຫຼວງດໍ ບາຍ ດີວາຣີ ລວມໄປເຖິງທ່ານຜູ້ຊົມທີ່ວ່າໃຫ້ກຽດຕິດຕາມຮັບຊົມລາຍການພວກເຮົາ ແລະສຳລັບຮອດຕອນນີ້ພວກເຮົາທັງສີ່ຄົນພ້ອມທີມງານລາກັນໄປກ່ອນ. ສະບາຍດີ. ສະບາຍດີ.